ສະບາຍດີທຸກໆຄົນ, ສຳລັບໂປຣເຈັກທີ່ດູຈະນຳມາສະເໜີມື້ນີ້ ມີຫົວຂໍ້ວ່າສວນຂອງຂ້ອຍ ແລະ ອັນນີ້ກໍເປັນຜົນຜະລິດຂອງປີນີ້ເນາະ ຈາກສວນຂອງດູເອງ. ຫຼັກໆກໍຈະມີເປັນສຸເກດຕີ ໝາກເລັ່ນ ແລະ ກໍຈະມີເປັນໝາກເຜັດ ເປັບເປີໂຣນີ ຫອມປ້ອມ ແລະ ກໍຈະມີເປັນຜັກຊີ ຕໍ່ມາກໍຈະມີເປັນໝາກເຜັດ ໝາກເຂືອ ອັນນີ້ກໍຈະເປັນຜັກແຄວ ແລະ ນີ້ກໍຈະເປັນຜັກກາດຂາວ ແລະ ນອກຈາກນີ້ເຮົາກໍຍັງມີຜັກຕັ້ງໂອ ແລະ ກໍຈະມີເປັນຜັກບົ້ງ ຜັກກາດຊອມ ແລະ ຜັກກາດຫິນ ແລະ ນອກຈາກນີ້ຍັງມີມັນຝຣັ່ງ ແລະ ກໍມີຜັກຫອມບົ່ວ. ນອກຈາກນີ້ພວກເຮົາກໍຍັງມີຜັກບົວລະພາ ຜັກອີ່ຕູ່ ຖົ່ວແຂກ ຫຼືວ່າພາສາລາວເຮົາເອີ້ນຖົ່ວກະແວເນາະ ແລະ ກະມີເປັນຜັກສະປິນັດ ຫຼືວ່າຜັກປວຍເລັງນັ້ນເອງ ແລະ ສຸດທ້າຍກໍຈະມີຫົວສີໄຄ. ນອກຈາກຜັກແລ້ວ ພວກເຮົາກໍຍັງມີໝາກໄມ້ເນາະ ເຊິ່ງພວກເຮົາເອງກໍປູກສະຕໍເບີຣີ ຄລາສສິກເບີຣີ ແລະ ກະສະຕໍເຄີເບີຣີເນາະ ຫຼືວ່າກູດເບີຣີນັ້ນເອງ. ຕໍ່ມາເຮົາກໍຈະມາເວົ້າເລື່ອງວິທີການເຮັດສວນ ແລະ ແນວທາງການເຮັດສວນຂອງພວກເຮົາເນາະ ເຊິ່ງເນື່ອງຈາກວ່າແພັດທຣິກ ຄອບຄົວຂອງດູເອງເນາະ ເພິ່ນເປັນຄົນໜຶ່ງທີ່ວ່າມັກເຮັດສວນ ແລະ ແນວທາງການເຮັດສວນຂອງພວກເຮົາກໍຈະເນັ້ນໄປທາງອໍແກນິກ ຫຼື ທຳມະຊາດໃຫ້ຫຼາຍທີ່ສຸດເນາະ. ສຳລັບດິນ ພວກເຮົາຈະໃສ່ໃຈເລີ່ມຈາກການຮັກສາດິນ ຖ້າເປັນໄປໄດ້ແມ່ນເຮົາຈະບໍ່ຊື້ດິນປູກຈາກທາງນອກເນາະ ຖ້າຊື້ເຮົາກໍຈະຊື້ໃຫ້ໜ້ອຍທີ່ສຸດ ເນື່ອງຈາກວ່າລາວວ່າມັນຈະມີພລາສຕິກປົນມານຳຫັ້ນນະ ເພາະວ່າລາວຈະຊີຣຽສເລື່ອງອັນພລາສຕິກຢູ່ໃນດິນນຳ ແລະ ສຳລັບຄອມໂພສເນາະ ພວກເຮົາກະຈະມີການແຍກອາຫານຕ່າງໆ ເສດອາຫານຕ່າງໆ ມາເກັບໄວ້ເປັນຄອມໂພສ ແລະ ກະປຸງດິນດ້ວຍຕົນເອງເນາະ. ແລະ ສຳລັບວິທີການຂັ້ນຕອນໃນການປູກຜັກຂອງພວກເຮົາເນາະ ເຮົາຈະເລີ່ມຕົ້ນເພາະເມລັດພັນຕັ້ງແຕ່ຊ່ວງເດືອນ 2 ຈົນຮອດເດືອນ 4 ເນາະ. ໃນຊ່ວງນີ້ກະຈະມີການເພາະເມລັດພັນເປັນຕົ້ນກ້ານ້ອຍໆແບບຊີ້ ແລະ ກະຮັກສາດ້ວຍການທີ່ໃນຕອນນີ້ອາກາດມັນຍັງໜາວ ພວກເຮົາກໍຈະເກັບໄວ້ທາງໃນ ແລະ ຄວາມທີ່ແບບວ່າແພັດທຣິກລາວເອົາໃຈໃສ່ສຸດໆ ລາວຈະເປີດດອກໄຟໃຫ້ຕົ້ນກ້າແບບຊີ້ເລີຍເນາະ ຕັ້ງແຕ່ 7 ໂມງແລງຈົນຮອດ 7 ໂມງເຊົ້າ ຄືລາວຈະພຽນແບບສຸດໆເລີຍ. ໂຕນີ້ດູເຫັນແລ້ວດູກໍແບບວ່າລາວຕັ້ງໃຈອີ່ຫຼີ ເຫັນຄວາມຕັ້ງໃຈຂອງລາວຂະໜາດ. ມື້ໃດແດດອອກເນາະ ພວກເຮົາກໍຈະມາເອົາເກັບອອກມາທາງນອກ ໃສ່ເຮືອນນ້ອຍໆແບບຊີ້ ແລະກະທາງລຸ່ມພື້ນນີ້ ແພັດທຣິກລາວກໍຈະຊື້ແຜ່ນຮອງທີ່ວ່າໃຫ້ຄວາມອຸ່ນມາຮອງນຳ. ແລະ ໃນຊ່ວງຂະນະທີ່ພວກເຮົາຖ້າຕົ້ນກ້າໃຫຍ່ເນາະ ຊ່ວງນີ້ກໍເປັນຊ່ວງປະມານເດືອນ 3 ເດືອນ 4 ໂຕນີ້ດູເອງກໍຈະມາປູກເປັນຜັກບົ້ງກ່ອນ ແລະ ຈະມີເປັນຜັກສະປິນັດເນາະ ເຊິ່ງອັນນີ້ພວກເຮົາຈະຫວ່ານເມລັດພັນລົງໃສ່ໜານເລີຍ ແລະ ສຳລັບສະປິນັດເຮົາກໍຈະປູກໄວ້ເພື່ອຮັກສາດິນເນາະ. ແພັດທຣິກລາວວ່າເວລາທີ່ເຮົາປູກສະປິນັດແລ້ວ ຈະຊ່ວຍໃຫ້ດິນນະມັນງາມຂຶ້ນ ແລ້ວກໍມັນດີຂຶ້ນ ກ່ອນທີ່ເຮົາຈະເອົາພືດຜັກມາລົງປູກ. ແລະ ຕໍ່ມາອັນນີ້ກໍຈະເປັນໜານສະຕໍເບີຣີຂອງພວກເຮົາເນາະ ຊ່ວງນີ້ກໍເປັນຊ່ວງເດືອນ 4 ເຂົ້າເດືອນ 5 ແລ້ວ ສະຕໍເບີຣີກໍເລີ່ມອອກດອກ ແລ້ວກໍເປັນໝາກນ້ອຍໆເນາະ. ອັນນີ້ກໍເປັນການກຽມໂທເມໂທເຮົາ ອັນນີ້ເປັນການກໍ່ສ້າງບ້ານໝາກເລັ່ນຂອງແພັດທຣິກນັ້ນເອງ. ລາວຈະແບບວ່າໃຫ້ຄວາມສຳຄັນສຸດໆເລີຍເນາະ ເນື່ອງຈາກວ່າໝາກເລັ່ນລາວວ່າຕ້ອງປູກໃນຮົ່ມໃນເຮືອນ ເພື່ອທີ່ຈະປ້ອງກັນບໍ່ໃຫ້ຖືກນ້ຳຝົນເນາະ. ເວລາທີ່ໝາກເລັ່ນມັນເປັນດອກ ຫຼືວ່າເປັນໝາກຖືກນ້ຳແລ້ວມັນຈະເປັນເຊື້ອລາໄດ້ງ່າຍ. ຕໍ່ມາໃນຊ່ວງເວລາຂອງເດືອນ 5 ຫາເດືອນ 6 ເນາະ ກະຈະເປັນຊ່ວງທີ່ເຮົາເອົາຕົ້ນກ້າມາປູກລົງດິນແລ້ວ ກະຈະໄດ້ປະມານນີ້ເນາະທຸກຄົນ. ແລະ ນອກຈາກນັ້ນກະເປັນຊ່ວງທີ່ວ່າເບີຣີຂອງພວກເຮົາສຸກ ເລີ່ມສຸກ ແລ້ວກະສາມາດເກັບກ່ຽວໄດ້ແລ້ວເນາະ. ແລະ ນີ້ກະເປັນສະຕໍເບີຣີຂອງພວກເຮົາເນາະ ເຊິ່ງເປັນປີທຳອິດທີ່ວ່າພວກເຮົາໄດ້ລອງປູກ. ແລະ ນອກຈາກນັ້ນແລ້ວກໍຍັງມີສະປິນັດພ້ອມເນາະ. ສະປິນັດກໍເປັນຊ່ວງທີ່ວ່າເກັບກ່ຽວໃນຊ່ວງນີ້. ຫຼັງຈາກທີ່ເຮົາເກັບກ່ຽວສະປິນັດແລ້ວ ເຮົາກໍຈະເອົາເປັນຜັກກາດຂາວ ເປັບເປີໂຣນີ ຕົ້ນມະເຂືອ ຜັກຕ່າງໆມາລົງພ້ອມ. ແລະ ໃນຊ່ວງຂະນະທີ່ຜັກກຳລັງເຕີບໃຫຍ່ເນາະ ພວກເຮົາຈະບໍ່ໄດ້ໃສ່ປຸ໋ຍອີ່ຫຍັງຕ່າງໆເລີຍເນາະ ເພາະວ່າພວກເຮົາໄດ້ໃສ່ຕອນທີ່ວ່າຕອນພວກເຮົາປູກທຳອິດເນາະ ພວກເຮົາຈະໃສ່ເປັນຄອມໂພສ ບີໂອຄອມໂພສ ທີ່ ໄດ້ມາຈາກເລັບສັດ ແລ້ວກະຈະມີເປັນ stone powder ເນາະ, ໂຕນີ້ມັນຈະເປັນຜົງ ຄ້າຍໆບ້ານເຮົາຈະເອີ້ນຜົງປູນບໍ່ ກໍບໍ່ແນ່ໃຈເນາະ. ໂຕນີ້ຫັ້ນມັນຈະຊ່ວຍປ້ອງກັນເຊື້ອລາ ປ້ອງກັນອັນຮາກພືດຂອງເຮົາຕິດເຊື້ອລາປະມານນີ້ເນາະ. ແຕ່ຖ້າຈຳເປັນອີ່ຫຼີ ພວກເຮົາກໍຈະໃຊ້ໂຕເມັດສີຟ້າໆກຳຈັດຫອຍຫັ້ນນະທຸກຄົນ. ຊຶ່ງໂຕນີ້ເນາະ ເນື່ອງຈາກວ່າບາງຊ່ວງທີ່ຝົນຕົກຫຼາຍ ຫອຍຫຼາຍຊີ້ ພວກເຮົາກໍຈະໃຊ້ເມັດຟ້າໆໂຕນີ້. ແຕ່ແພທຣິກຈະບອກວ່າມັນຈະມີສອງແບບເນາະ, ແບບໜຶ່ງມັນກໍຈະເຄມິຄໍຫຼາຍ ແຕ່ແບບໜຶ່ງມັນກໍຄ່ອນຂ້າງປອດໄພ, ພວກເຮົາຈະໃຊ້ໂຕນີ້ຫຼາຍກວ່າເນາະ, ແຕ່ກໍພະຍາຍາມບໍ່ໄດ້ໃຊ້ຫຼາຍ ໃຊ້ເທົ່າທີ່ຈຳເປັນ. ແລະໃນຊ່ວງນີ້ເນາະ ກໍເປັນຊ່ວງທີ່ແບບວ່າຜັກບົ່ວນີ້ກໍເລີ່ມເກັບໄດ້ແລ້ວ ພວກເຮົາ ແລະໃນຕອນນີ້ກໍເປັນຊ່ວງເວລາປະມານເດືອນ 7 ເນາະທຸກຄົນ. ຊ່ວງເດືອນ 7 ນີ້ ພືດຜັກຕ່າງໆກໍກຳລັງອອກດອກອອກໝາກເນາະ ໃຫ້ຜົນ, ແຕ່ວ່າມັນກໍຍັງເກັບບໍ່ໄດ້ເທື່ອ. ດຽວຈະພາມາເບິ່ງເນາະວ່າມັນໄດ້ປະມານສ່ຳໃດ. ອັນນີ້ກໍຈະເປັນມະເຂືອ, ມະເຂືອກໍເລີ່ມອອກລູກແລ້ວ ກໍຈະໄດ້ປະມານນີ້ເນາະ. ແລະອີກອັນໜຶ່ງທີ່ແພທຣິກລາວເຮັດເນາະ ກໍຄືລາວຈະຕັດຫຍ້າ ແລ້ວລາວກໍຈະເອົາຫຍ້າມາປົກດິນໂຕນີ້ໄວ້ ເພື່ອປ້ອງກັນບໍ່ໃຫ້ອາຍນ້ຳມັນລະເຫີຍໄວ ແລະບໍ່ໃຫ້ດິນແຫ້ງ ແລະດິນມັນກໍຈະຮັກສາຄວາມຊຸ່ມໄວ້ໄດ້ດີ. ແລະຕໍ່ມາຊ່ວງຂອງທ້າຍເດືອນ 7 ເນາະ, ຊ່ວງທ້າຍເດືອນ 7 ຫາເດືອນ 10 ຊ່ວງນີ້ກໍຈະເປັນຊ່ວງທີ່ວ່າເກັບກ່ຽວກໍວ່າໄດ້ເນາະ, ພືດຜັກຕ່າງໆກໍຈະອອກໝາກອອກຜົນ ໃຫ້ພວກເຮົາໄດ້ເກັບກ່ຽວກັນຫຼາຍເລີຍແຫຼະ, ກິນນຳກໍບໍ່ທັນ. ແລະສ່ວນໜຶ່ງພວກເຮົາກໍໄດ້ແບ່ງໃຫ້ເພື່ອນບ້ານ ໃຫ້ໝູ່ເພື່ອນ ແລະກະໃຫ້ຄອບຄົວນຳເນາະ, ແລະອີກສ່ວນໜຶ່ງພວກເຮົາກໍມາເຮັດອາຫານແຊ່ຟຣີເຊີໄວ້ເພື່ອເກັບໄດ້ດົນ, ຊຶ່ງຈະມີຫຍັງແດ່ ດຽວເຮົາຈະມາເບິ່ງນຳກັນ. ເລີ່ມຕົ້ນກໍຈະແມ່ນແປັບເປີໂຣນີເນາະ, ອັນນີ້ກໍຈະເປັນແປັບເປີໂຣນີຂອງພວກເຮົາຈະມີຢູ່ສອງແບບ, ແບບໜຶ່ງກໍຈະເປັນຈວຍຍາວແບບຊີ້ ກໍຈະບໍ່ເຜັດເນາະ, ແລະອີກແບບໜຶ່ງຫັ້ນກໍຈະອອກເຜັດໜ້ອຍໜຶ່ງ. ດູເອງກໍຈະເກັບມາລ້າງ ແລ້ວກໍຂວັດເອົາໃນອອກ, ຫຼັງຈາກນັ້ນກໍຈະເອົາມາຍັດໄສ້ເນາະ, ຊຶ່ງໄສ້ເອງກໍເຮັດແບບລາວໆນັ້ນແຫຼະ. ຫຼັງຈາກທີ່ຍັດໄສ້ແລ້ວກໍຈະໄດ້ປະມານນີ້ເນາະ, ແລະເຮົາກໍຈະໃສ່ຖົງເອົາແຊ່ຟຣີເຊີໄວ້ກິນຫຼາຍເທື່ອ. ກໍຈະເອົາໝາກເຜັດໄປເຜົາເນາະ ເພື່ອທີ່ຈະມາເຮັດໄອວາ ຫຼືວ່າແຢມໝາກເຜັດນັ້ນເອງ, ໄປເຜົາແລ້ວກໍມາຕົ້ມ. ຂັ້ນຕອນເຮັດກະຈະຍາວໜ້ອຍໜຶ່ງເນາະ, ດຽວດູຈະຕັດມາພາບໂຕນີ້ເລີຍເນາະ, ກໍຈະໄດ້ປະມານນີ້. ຫຼັງຈາກນັ້ນເຮົາກະເອົາໄປປະໄວ້ ກໍໄວ້ກິນກັບເຂົ້າຈີ່ ແບບນີ້ກໍແຊບ. ແລະສຳລັບໝາກເລັ່ນເນາະ ພວກເຮົາກໍຈະເອົາມາເຮັດຊອດ, ຊຶ່ງອັນນີ້ກໍຈະເປັນໂຮມເມດຊອດໝາກເລັ່ນ, ຊຶ່ງບອກເລີຍວ່າແຊບໆຄືກັນເນາະ. ພວກເຮົາກໍຈະມາເຮັດ ແລ້ວກໍເອົາໄປປະໄວ້ຢູ່ເຄລເລີ, ເວລາທີ່ເຮົາຈະກິນພາສຕ້າເນາະ, ພວກເຮົາກໍຈະໃຊ້ຊອດໂຕນີ້ມາຜັດພາສຕ້າມາກາໂຣນີ ຊຶ່ງຈະແຊບໆທຸກຄົນ. ແລະນອກຈາກນີ້ພວກເຮົາກໍຍັງເອົາມາເຮັດເປັນແຈ່ວເນາະ, ກໍຈະມີແຈ່ວໝາກເລັ່ນແດ່ ແຈ່ວໝາກເຜັດໃຫຍ່ແດ່ ກິນກັບລວກຜັກ ແບບນີ້ກໍເປັນເມນູທີ່ວ່າເຮລຕີ ແລ້ວກໍແຊບສຸດໆເລີຍເນາະ. ຊຶ່ງດູເອງກໍຈະບໍ່ປຸງຈັດຫຼາຍ, ຈະບໍ່ໃສ່ໝາກເຜັດ ເພາະວ່າພວກເຮົາຈະບໍ່ຄ່ອຍກິນເຜັດເນາະ, ແລ້ວກໍໃສ່ແຕ່ເກືອ ແລ້ວກໍນ້ຳປາ ແບບຊີ້ກໍໄດ້ແລ້ວ. ແລະຕໍ່ມາກໍຈະເປັນຜັກກາດຂາວເນາະ, ຊຶ່ງຜັກກາດຂາວຂອງພວກເຮົາປີນີ້ກໍຖືວ່າໄດ້ຫຼາຍເຕີບເລີຍເນາະທຸກຄົນ, ຖ້າທຽບແລ້ວກໍປະມານ 10 11 ກິໂລ. ແລະພວກເມນູທີ່ພວກເຮົາເອົາມາເຮັດໃນມື້ນີ້ກໍຈະເປັນກິມຈິເນາະ, ເຊິ່ງແພທຣິກລາວກໍມັກກິນກິມຈິ, ດູເອງກໍມັກເນາະ, ເຮັດຫຼາຍກິນຫຼາຍເທື່ອແລ້ວ, ເພິ່ນກໍເລີຍວ່າ ປູກຜັກກາດຂາວໄວ້ເຮັດກິມຈິກິນເລີຍ. ອັນນີ້ກໍຈະເປັນຂັ້ນຕອນຄ່າວໆໃນການເຮັດກິມຈິເນາະ, ເຮົາກໍຈະມາລ້າງແລ້ວກໍມາຊອຍແບບນີ້, ແລະສຸດທ້າຍກໍຈະໄດ້ກິມຈິ ເປັນຕາແຊບ ຕາແຊບ, ຈະໄດ້ຢູ່ຫຼາຍກະປຸກເຕີບຢູ່ໃດ໋. ພວກເຮົາກໍໃຊ້ເວລາກິນປະມານຕັ້ງແຕ່ເດືອນ 8 ເນາະ ຈົນຮອດເດືອນ 10 ກໍ 2 ເດືອນ. ອັນນີ້ສຸດທ້າຍເນາະ, ອັນນີ້ກໍຈະເປັນຫ້ອງເກັບໝາກເລັ່ນຂອງພວກເຮົາ, ເນື່ອງຈາກວ່າມັນເຂົ້າມາຊ່ວງຍາມໜາວແລ້ວ, ຊ່ວງປະມານເດືອນ 10 ກາງໆເດືອນ 10 ຫາທ້າຍເດືອນ 10 ນີ້ແຫຼະ, ແລະໝາກເລັ່ນພວກເຮົານະ ມັນບໍ່ສຸກເນາະ, ແພທຣິກລາວກໍເລີຍເອົາມາໃສ່ເຟືອງແບບຊີ້ ແລ້ວກະເອົາມາໃສ່ຫຍ້າແບບຊີ້ເນາະ, ແລ້ວກະໃສ່ຕະແກງແບບນີ້ແຫຼະ ເອົາມາໃສ່ຫ້ອງເຄລເລີໄວ້, ກໍຈະປະມານນີ້ເນາະ ເພື່ອບົ່ມ, ແລະມັນກໍສຸກດີເດ້ທຸກຄົນ, ກະຈົນຮອດປັດຈຸບັນນີ້ເນາະ. ແລະກໍຈະມີເປັນມັນຝຣັ່ງ, ມັນຝຣັ່ງທີ່ວ່າຫຼັງຈາກທີ່ພວກເຮົາຂຸດແລ້ວເນາະ, ພວກເຮົາກໍຈະມາເກັບໄວ້ໃນຊັ້ນແບບນີ້ແຫຼະ, ກໍສາມາດເກັບໃຫ້ໄດ້ດົນ. ສຸດທ້າຍທຸກຄົນ ເກືອບລືມເນາະ, ອັນນີ້ກໍຈະເປັນຫົວສີໄຄທີ່ວ່າພວກເຮົາກໍຕັດແລ້ວເນາະ, ປະມານຊ່ວງທ້າຍເດືອນ 10 ແລະແພທຣິກລາວຕັດ ແລ້ວກໍລາວເອົາມາຕົ້ມ ມາເຮັດເປັນໄຊຣັບຫົວສີໄຄ ໃສ່ກັບອັນນ່າ ຂີງ ແລ້ວກໍສະໝຸນໄພຕ່າງໆ ເອົາໄປຂາຍໃນງານຕະຫຼາດນັດ. ແລະນີ້ກໍເປັນສວນຂອງພວກເຮົາເນາະ ທີ່ດູໄດ້ເອົານຳມາສະເໜີໃນມື້ນີ້. ຢາກບອກວ່າພວກເຮົາຮູ້ສຶກດີໃຈ ແລະກໍພູມໃຈຫຼາຍທີ່ພວກເຮົາໄດ້ມີພືດຜັກໄວ້ກິນເອງ ແລະທີ່ສຳຄັນ ພວກເຮົາມີຄວາມສຸກຫຼາຍໆເນາະ ທີ່ວ່ານອກຈາກພວກເຮົາຈະໄດ້ກິນເອງແລ້ວ ພວກເຮົາຍັງໄດ້ແບ່ງປັນໃຫ້ກັບເພື່ອນບ້ານ, ໝູ່ເພື່ອນ ແລະກະຄອບຄົວໄດ້ກິນນຳ. ມັນເປັນຄວາມຮູ້ສຶກທີ່ວ່າມີຄວາມສຸກຫຼາຍໆເລີຍ. ແລະສຸດທ້າຍກະຖືວ່າປີນີ້ພວກເຮົາກໍປະສົບຜົນສຳເລັດໄປອີກລະດັບໜຶ່ງໃນການເຮັດສວນເນາະ, ແຕ່ພວກເຮົາກໍຕ້ອງໄດ້ຮຽນຮູ້ ເກັບກ່ຽວປະສົບການ ແລະກະພັດທະນາ ເພື່ອທີ່ຈະມີສວນດີໆ ພືດຜັກດີໆແບບຊີ້ໄວ້ກິນໃນປີຕໍ່ໆໄປເນາະ ແລະກະເພື່ອພັດທະນາໃຫ້ດີຂຶ້ນກວ່າເກົ່າ. ສຸດທ້າຍນີ້ດູກໍຕ້ອງຂໍຂອບໃຈທຸກຄົນຫຼາຍໆ. ຂອບໃຈ.